ຕົກລົງເລກທີ 323/ນຍ ລົງວັນທີ 17 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ທັງເປັນຜູ້ປະຈຳການ, ໂດຍແຕ່ງຕັ້ງທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ມາເປັນຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ທັງເປັນຜູ້ປະຈຳການ. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ໄດ້ໃຫ້ກຽດມີຄຳເຫັນໂອ້ລົມ, ໂດຍໄດ້ເນັ້ນໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງ, ຍົກຍ້າຍ ແລະ ພະນັກງານນຳພາຫຼັກແຫຼ່ງພາຍໃນວ່າ ການປັບປຸງແຕ່ງຕັ້ງຍົກຍ້າຍ ຖືເປັນວຽກງານປົກກະຕິ, ຖືກຕ້ອງສອດຄ່ອງກັບແນວທາງນະໂຍບາຍການເມືອງຂອງພັກລັດ, ກໍຄືການຍົກລະດັບວຽກງານສົ່ງເສີມການລົງທຶນ ໃຫ້ມີບາດກ້າວໃໝ່ຂະຫຍາຍຕົວກວ່າເກົ່າ. ພ້ອມນັ້ນ, ຍັງໄດ້ເນັ້ນໜັກບາງບັນຫາສຳຄັນທີ່ຕ້ອງໄດ້ເອົາໃຈໃສ່ໃນຕໍ່ໜ້າດັ່ງນີ້: ໃຫ້ພະນັກງານຫຼັກແຫຼ່ງຂອງກົງຈັກໃໝ່ ເອົາໃຈໃສ່ລົງເລິກດ້ານການເມືອງແນວຄິດ, ໃຫ້ອ້າຍນ້ອງພະນັກງານທີ່ຢູ່ໃນເປົ້າໝາຍປັບປຸງຊັບຊ້ອນ ໃຫ້ມີແນວຄິດອຸ່ນອຽງທຸ່ນທ່ຽງ, ຄຽງຄູ່ກັບການຄົ້ນຄວ້າປັບປຸງພາລະບົດບາດ, ກຳນົດຕຳແໜ່ງງານ, ຕະຫຼອດເຖິງການຊັບຊ້ອນ ຈັດວາງບຸກຄະລາກອນຕາມທິດກະທັດຮັດ, ມີຄຸນນະພາບທາງດ້ານວິຊາສະເພາະ, ກໍຕ້ອງໄດ້ປັບປຸງຂັ້ນຕອນພິຈາລະນາອະນຸມັດການລົງທຶນໃຫ້ມີຄວາມໂລ່ງລ່ຽນຈະແຈ້ງ, ປັບປຸງການບໍລິການປະຕູດຽວໃຫ້ມີລັກສະນະວ່ອງໄວ, ມີຄວາມກົມກ່ຽວດ້ານຂໍ້ມູນເຊື່ອມຈອດກັບຂະແໜງການ, ການຄຸ້ມຄອງ, ຕິດຕາມ ແລະ ກວດກາບັນດາໂຄງການທີ່ໄດ້ອະນຸມັດໄປ ໃຫ້ມີປະສິດທິພາບ ແລະ ປະສິດທິຜົນກວ່າເກົ່າ. ບັນຫາສຸດທ້າຍ ຕ້ອງປັບປຸງຄືນແບບແຜນວິທີເຮັດວຽກໃຫ້ກົມກ່ຽວ, ປະຕິບັດຫຼັກການລວມສູນປະຊາທິປະໄຕໃນໝູ່ຄະນະ, ຮັກສາໄດ້ຄວາມສາມັກຄີພາຍໃນກົງຈັກໃໝ່ ໃຫ້ເປັນປຶກແຜ່ນແໜ້ນໜາເດັດດ່ຽວ, ເຮັດໃຫ້ສຳເລັດໜ້າທີ່ການເມືອງຕາມການມອບໝາຍ, ແນໃສ່ເຮັດໃຫ້ວຽກງານການສົ່ງເສີມການລົງທຶນນັບມື້ນັບເຕີບໃຫຍ່ເຂັ້ມແຂງ, ສາມາດແຂ່ງຂັນກັບບັນດາປະເທດອ້ອມຂ້າງໄດ້. ໃນວັນທີ 27 ມິຖຸນາ 2025 ຢູ່ທີ່ສູນປ້ອງກັນພືດບ້ານນາໄຫ ເມືອງຫາດຊາຍຟອງ ໄດ້ເປີດຫ້ອງການກວດກາ ແລະ ກັກກັນພືດ ເພື່ອເປັນການຈັດຕັ້ງຜັນຂະຫຍາຍຍຸດທະສາດຂອງກະຊວງ ກ່ຽວກັບແຜນງານການຜະລິດສະບຽງອາຫານ ແລະ ເປັນສິນຄ້າ. ພິທີເປີດຫ້ອງການກວດກາ ແລະ ກັກກັນພືດ ໂດຍມີທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ກ່າວວ່າ ເພື່ອເປັນການຈັດຕັ້ງຜັນຂະຫຍາຍຍຸດທະສາດຂອງກະຊວງກ່ຽວກັບແຜນງານການຜະລິດສະບຽງອາຫານ ແລະ ເປັນສິນຄ້າ, ເວົ້າລວມເວົ້າສະເພາະ ການຈັດຕັ້ງປະຕິບັດວາລະແຫ່ງຊາດທີ່ກ່ຽວກັບການຊຸກຍູ້ການຜະລິດພາຍໃນເພື່ອທົດແທນການນຳເຂົ້າ ແລະ ການຜະລິດເປັນສິນຄ້າ, ກົມປູກຝັງໄດ້ເອົາໃຈໃສ່ໃນການຍົກລະດັບຄວາມອາດສາມາດວຽກງານກວດກາ ແລະ ຫ້ອງວິໄຈ, ເຊິ່ງເປັນເຄື່ອງມືໃຫ້ແກ່ການຄຸ້ມຄອງຢັ້ງຢືນຜະລິດຕະພັນພືດໃຫ້ມີຄຸນນະພາບ ແລະ ຄວາມປອດໄພ ຕາມມາດຕະຖານຂອງພາກພື້ນ ແລະ ສາກົນ ທາງດ້ານສຸຂະອະນາໄມ ແລະ ສຸຂະອະນາໄມພືດ. ໂດຍໃນວັນທີ 26 ເມສາ 2024 ກົມປູກຝັງໄດ້ເຊັນສັນຍາຮ່ວມກັບບໍລິສັດພັດທະນາກະສິກຳຊ່າງຢວນ ຈຳກັດຜູ້ດຽວ ໃນການສ້າງສູນກວດກາ ແລະ ກັກກັນພືດ, ເຊິ່ງສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ ທາງດ້ານການສ້າງພາລະບົດບາດ, ການຈັດຕັ້ງ ແລະ ການກໍ່ສ້າງອາຄານ, ຈົນເຖິງປັດຈຸບັນແມ່ນມີຄວາມພ້ອມໃນການຈັດຕັ້ງປະຕິບັດ. ກົມປູກຝັງໄດ້ສຳເລັດການກຳນົດການຈັດຕັ້ງ ແລະ ເຄື່ອນໄຫວຂອງຫ້ອງການກວດກາ ແລະ ກັກກັນພືດ, ມີພາລະບົດບາດ ແລະ ໜ້າທີ່ເປັນເສນາທິການໃຫ້ແກ່ສູນປ້ອງກັນພືດ ໃນການຈັດຕັ້ງປະຕິບັດວຽກງານກວດກາ, ວິໄຈ, ຢັ້ງຢືນ, ບຳບັດພືດ, ຜະລິດຕະພັນພືດ, ວັດຖຸຕ້ອງຄວບຄຸມ ແລະ ປັດໄຈຮັບໃຊ້ການຜະລິດກະສິກຳທີ່ນຳເຂົ້າ ແລະ ສົ່ງອອກໃຫ້ເປັນເອກະພາບໃນຂອບເຂດທົ່ວປະເທດ, ສອດຄ່ອງກັບມາດຕະຖານຂອງພາກພື້ນ ແລະ ສາກົນ. ປັດຈຸບັນ, ຫ້ອງການດັ່ງກ່າວໄດ້ຮັບການອະນຸມັດກາໝາຍ ແລະ ກາຈ້ຳຕາມຂໍ້ຕົກລົງຂອງລັດຖະມົນຕີສະບັບເລກທີ 1151/ກປ ລົງວັນທີ 7 ມີນາ 2025 ໂດຍມີຂອບເຂດນຳໃຊ້ເຂົ້າໃນການອອກໃບຢັ້ງຢືນຜົນການວິໄຈ, ໃບຢັ້ງຢືນບໍລິການສຸຂະອະນາໄມພືດ ແລະ ໃບຢັ້ງຢືນວິຊາການອື່ນໆ ເປັນພື້ນຖານໃຫ້ແກ່ການອອກໃບຢັ້ງຢືນສຸຂະອະນາໄມພືດ, ເອກະສານກວດກາປ່ອຍຂອງດ່ານກັກກັນພືດ ແລະ ເອກະສານອະນຸຍາດອື່ນໆ ຕາມການມອບໝາຍຂອງກົມປູກຝັງ ແລະ ມີກາໝາຍບັດວິຊາການ ແລະ ເຄື່ອງແບບເຄື່ອນໄຫວວິຊາການ ກຽມພ້ອມໃຫ້ແກ່ການເຄື່ອນໄຫວວິຊາສະເພາະຢ່າງເຕັມສ່ວນ. ກົມປູກຝັງຮ່ວມກັບບໍລິສັດພັດທະນາກະສິກຳຊ່າງຢວນ ໄດ້ເລີ່ມການກໍ່ສ້າງອາຄານຕ່າງໆ ໂດຍມີເນື້ອທີ່ໂຄງການທັງໝົດແມ່ນ 4,418 ຕາແມັດ, ໃນນັ້ນເນື້ອທີ່ກໍ່ສ້າງໂຄງການ 2,040 ຕາແມັດ, ເສັ້ນທາງ ແລະ ພື້ນທີ່ສີຂຽວ 2,378 ຕາແມັດ, ການກໍ່ສ້າງແບ່ງເປັນສີ່ອາຄານ ຄື ອາຄານຫ້ອງການ 857 ຕາແມັດ, ຫ້ອງວິໄຈກວດກາ ແລະ ກັກກັນ 420 ຕາແມັດ, ຫໍພັກພະນັກງານ 249 ຕາແມັດ ແລະ ຫ້ອງອາຫານ 514 ຕາແມັດ, ລວມມູນຄ່າການລົງທຶນກໍ່ສ້າງທັງໝົດ 10.13 ລ້ານໂດລາສະຫະລັດ, ໂດຍເປັນການລົງທຶນຂອງບໍລິສັດພັດທະນາກະສິກຳຊາງຢວນ. ປັດຈຸບັນແມ່ນສຳເລັດການກໍ່ສ້າງອາຄານໜຶ່ງຫ້ອງການສອງຊັ້ນ ມີ 28 ຫ້ອງ, ໃນນັ້ນມີຫ້ອງປະຊຸມ, ຫ້ອງຮັບແຂກ, ຫ້ອງການ ແລະ ຫ້ອງນ້ຳ, ມີອຸປະກອນໂຕະຕັ່ງ, ເຄື່ອງຮັບໃຊ້ຕິດຕັ້ງຄົບຊຸດ, ອາຄານສອງຫ້ອງ, ອາຄານມີຫ້ອງຄົວ, ຫ້ອງຮັບແຂກກິດຕິມະສັກ ແລະ ຫ້ອງອາຫານສຳລັບຜູ້ບໍລິການທົ່ວໄປ. ປັດຈຸບັນມີອຸປະກອນໂຕະຕັ່ງເຄື່ອງຄົບຊຸດ, ສາມາດຮອງຮັບໃຫ້ບໍລິການແຂກໄດ້ຫຼາຍກວ່າ 100 ຄົນຕໍ່ມື້. ອາຄານທີສາມ ຫ້ອງພັກມີ 12 ຫ້ອງ, ສາມາດຮອງຮັບຊ່ຽວຊານຕ່າງປະເທດ ແລະ ພະນັກງານ 12 ຄົນ. ອາຄານສີ່ ຫ້ອງວິໄຈສອງຊັ້ນ ແມ່ນສຳເລັດການກໍ່ສ້າງໂດຍພື້ນຖານມີ 30 ຫ້ອງ, ເຊິ່ງຈະນຳໃຊ້ເປັນຫ້ອງສຳລັບການກວດກາ, ກຽມຕົວຢ່າງ ແລະ ວິໄຈ. ໂຮງໝໍພົງສະຫວັນອິນເຕີເນຊັນແນລ ຈະສ້າງໃຫ້ສຳເລັດພາຍໃນ 2 ປີ, ເຊິ່ງຈະເປັນອາຄານເຈັດຊັ້ນ ແລະ ມີໜຶ່ງຊັ້ນໃຕ້ດິນ, ແນໃສ່ເຮັດໃຫ້ທຸກຄົນໄດ້ເຂົ້າເຖິງການບໍລິການປິ່ນປົວສຸຂະພາບຢ່າງທົ່ວເຖິງ. ພິທີວາງສີລາລຶກໂຄງການກໍ່ສ້າງໂຮງໝໍພົງສະຫວັນອິນເຕີເນຊັນແນລ ຈຳກັດ ຕັ້ງຢູ່ຖະໜົນໄກສອນ ພົມວິຫານ ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 26 ມິຖຸນາ 2025 ໂດຍມີທ່ານ ຄຳໄຫຼ ສີປະເສີດ ຮອງປະທານສູນກາງແນວລາວສ້າງຊາດ, ທ່ານນາງ ວິພາວັນ ພົມວິຫານ ປະທານກອງທຶນຊ່ວຍເຫຼືອສັງຄົມສະພາແຫ່ງຊາດ, ທ່ານພົນໂທ ແສງນວນ ໄຊຍະລາດ ປະທານກຸ່ມບໍລິສັດພົງສະຫວັນຈຳກັດ, ທ່ານທູດໄທປະຈຳລາວ, ທູດມາເລເຊຍປະຈຳລາວ, ຜູ້ຕາງໜ້າຈາກສະຖານທູດຕ່າງໆ ພ້ອມດ້ວຍບັນດາຂາຫຸ້ນ ແລະ ຄະນະບໍລິຫານກຸ່ມບໍລິສັດພົງສະຫວັນຈຳກັດເຂົ້າຮ່ວມ. ທ່ານນາງ ວິມາລາ ໄຊຍະສຸກ ຜູ້ອຳນວຍການໃຫຍ່ໂຮງໝໍພົງສະຫວັນອິນເຕີເນຊັນແນລ ຈຳກັດ ໄດ້ກ່າວວ່າ, ໂຄງການນີ້ເກີດຈາກໃນຜ່ານມາ ປະທານຜູ້ກໍ່ຕັ້ງກຸ່ມບໍລິສັດພົງສະຫວັນ ທີ່ມີເຈດຈຳນົງໃນການສ້າງຕັ້ງບໍລິສັດ ແລະ ບັນດາທຸລະກິດ ເພື່ອມາປະກອບສ່ວນໃນການພັດທະນາປະເທດຊາດເຮົາ. ຜ່ານມາ 49 ປີ, ກຸ່ມບໍລິສັດພົງສະຫວັນໄດ້ມີການເຕີບໃຫຍ່ຂະຫຍາຍຕົວທາງດ້ານທຸລະກິດ. ປັດຈຸບັນປະກອບມີ 30 ກວ່າບໍລິສັດພາຍໃນເຄືອ ປະກອບດ້ວຍຂະແໜງການດ້ານການເງິນ, ຂົນສົ່ງ, ພະລັງງານ, ປະກັນໄພ ແລະ ບໍລິການດ້ານອາຫານ, ເຄື່ອງດື່ມທີ່ນຳເຂົ້າຈາກສາກົນ ແລະ ເຫັນຄວາມສຳຄັນດ້ານສາທາລະນະສຸກທີ່ເປັນອົງປະກອບສຳຄັນຂອງໂຄງລ່າງພື້ນຖານໃນການພັດທະນາປະເທດຊາດ, ເພື່ອໃຫ້ປະຊາຊົນພາຍໃນ ແລະ ບັນດາແຂກຕ່າງປະເທດທີ່ມາດຳລົງຊີວິດໃນປະເທດລາວ ສາມາດເຂົ້າເຖິງລະບົບສາທາລະນະສຸກທີ່ໄດ້ຄຸນນະພາບ ແລະ ມາດຕະຖານສາກົນໃນລາຄາທີ່ຜູ້ຄົນສ່ວນຫຼາຍສາມາດເຂົ້າເຖິງໄດ້, ດັ່ງຄຳເວົ້າທີ່ວ່າ ເຮົາຈະສ້າງໂຮງໝໍເພື່ອຜູ້ຄົນສ່ວນຫຼາຍໄດ້ໃຊ້ບໍລິການ. ນອກນີ້ຍັງເປັນການສ້າງອາຊີບ ແລະ ວຽກເຮັດງານທຳໃຫ້ປະຊາຊົນພາຍໃນປະເທດ ແລະ ຍັງສ້າງໂອກາດໃນການພັດທະນາບຸກຄະລາກອນການແພດ ແລະ ພະຍາບານພາຍໃນປະເທດໃຫ້ມີຄວາມສາມາດທຽບເທົ່າສາກົນ. ໂຄງການກໍ່ສ້າງໂຮງໝໍພົງສະຫວັນອິນເຕີເນຊັນແນລ ຈະສຳເລັດພາຍໃນ 18 ຫາ 24 ເດືອນ ນັບແຕ່ມື້ວາງສີລາລຶກເປັນຕົ້ນໄປ. ໂຮງໝໍເປັນອາຄານເຈັດຊັ້ນ ແລະ ມີໜຶ່ງຊັ້ນໃຕ້ດິນ. ຖ້າສ້າງສຳເລັດເບື້ອງຕົ້ນຈະມີຕຽງນອນຮອງຮັບຄົນເຈັບທີ່ມາປິ່ນປົວ 50 ຕຽງ. ຈາກນັ້ນຈະຂະຫຍາຍໄປເລື້ອຍໆໃຫ້ໄດ້ 119 ຕຽງ. ໂຮງໝໍຈະນຳໃຊ້ອຸປະກອນ ແລະ ເຄື່ອງມືການແພດທີ່ທັນສະໄໝ ໄດ້ມາດຕະຖານສາກົນ ເຂົ້າມາບໍລິການກວດ ແລະ ປິ່ນປົວສຸຂະພາບຂອງຄົນເຈັບແບບຄົບວົງຈອນ, ພ້ອມທັງມີຊ່ຽວຊານ, ທັນໝໍ ແລະ ພະຍາບານທັງພາຍໃນ ແລະ ຕ່າງປະເທດມາໃຫ້ບໍລິການ. ນອກນີ້ໂຮງໝໍແຫ່ງນີ້ຍັງໄດ້ເນັ້ນໃຫ້ທຸກຄົນໄດ້ເຂົ້າເຖິງການບໍລິການປິ່ນປົວສຸຂະພາບຕື່ມອີກ. ປະທານຂອງພວກເຮົາທັງແປດທ່ານນັ້ນໄດ້ ມາຮອດປັດຈຸບັນ, ສະມາຄົມທ່ອງທ່ຽວແຂວງຫຼວງພະບາງມີສະມາຊິກ 45 ບໍລິສັດ ໃນຈຳນວນ 123 ບໍລິສັດໃນທົ່ວແຂວງ. ການສ້າງຕັ້ງສະມາຄົມທ່ອງທ່ຽວກໍເພື່ອໃຫ້ມີການຄຸ້ມຄອງ ແລະ ມີການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງພາກລັດກັບພາກທຸລະກິດ. ສະມາຄົມທ່ອງທ່ຽວແຂວງຫຼວງພະບາງ ເປັນສະມາຄົມໜຶ່ງທີ່ເປັນຂົວຕໍ່ລະຫວ່າງພາກລັດກັບຫົວໜ່ວຍທຸລະກິດດ້ານການບໍລິການການທ່ອງທ່ຽວ ເພື່ອທ້ອນໂຮມຄວາມສາມັກຄີທີ່ເຂົ້າມາລົງທຶນໃນຂະແໜງການທ່ອງທ່ຽວ ເຊັ່ນ ບໍລິສັດທ່ອງທ່ຽວ, ໂຮງແຮມ, ເຮືອນພັກ, ຮ້ານອາຫານ, ແຫຼ່ງທ່ອງທ່ຽວ ແລະ ອື່ນໆ ພາຍໃຕ້ການຄຸ້ມຄອງຂອງພະແນກວັດທະນະທຳ ແລະ ທ່ອງທ່ຽວແຂວງ ເພື່ອເປັນການປົກປັກຮັກສາຄວາມສະອາດສວຍງາມ ແລະ ຮັກສາສິ່ງແວດລ້ອມຕາມສະຖານທີ່ຕ່າງໆ. ສະມາຄົມທຸລະກິດທ່ອງທ່ຽວຂອງພວກເຮົານີ້ ກໍຖືວ່າເປັນອົງກອນທີ່ວ່າ ຢູ່ພາຍໃຕ້ການຊີ້ນຳຂອງພະແນກ ຖວທ ເນາະ ຂອງແຂວງຫັ້ນ ກໍໄດ້ຮ່ວມມືກັນຢ່າງໃກ້ຊິດທີ່ສຸດເນາະ. ເພິ່ນກໍຖືວ່າເປັນການນຳ ບໍ່ວ່າທັງເລື່ອງພາກລັດ ພາກການຈັດຕັ້ງຫຍັງຕ່າງໆເນາະ ກໍຖືວ່າພວກເຮົາເປັນອົງກອນທີ່ວ່າຂົວຕໍ່ລະຫວ່າງເພິ່ນເນາະ ຄືພະແນກ ຖວທ ຫັ້ນ ຫຼືວ່າພາກລັດຫັ້ນ ກັບຫົວໜ່ວຍທຸລະກິດທີ່ວ່າມາດຳເນີນທຸລະກິດຢູ່ແຂວງຫຼວງພະບາງເຮົານີ້ເນາະ. ສະນັ້ນ ພວກເຮົາເປັນຜູ້ທີ່ວ່າທ້ອນໂຮມຄວາມສາມັກຄີນັກທຸລະກິດເນາະ ທີ່ວ່າມາລົງທຶນເລື່ອງການທ່ອງທ່ຽວເນາະ ບໍ່ວ່າຈະເປັນບໍລິສັດທ່ອງທ່ຽວ ໂຮງແຮມ ຮ້ານອາຫານ ເຮືອນພັກ. ທ່ານກໍຊິຮູ້ວ່າຫຼວງພະບາງນີ້ເປັນຈຸດໝາຍປາຍທາງອັນສຳຄັນໃນເລື່ອງການທ່ອງທ່ຽວຂອງປະເທດລາວເຮົານີ້ເນາະ ເພາະວ່າຕາມສະຖິຕິຂອງພະແນກ ຖວທ ເພິ່ນຫັ້ນ ກໍຖືວ່າປີນີ້ ສະເພາະປີນີ້ຍັງບໍ່ທັນຮອດ ນີ້ກໍເດືອນ 6 ເນາະ ຖືວ່ານັກທ່ອງທ່ຽວນີ້ທະລຸຮອດ 2 ລ້ານຄົນ. ສະມາຄົມທ່ອງທ່ຽວແຂວງຫຼວງພະບາງສ້າງຕັ້ງມາແຕ່ປີ 2006 ໃນເບື້ອງຕົ້ນມີ 13 ບໍລິສັດ, ມາຮອດປັດຈຸບັນມີສະມາຊິກ 45 ບໍລິສັດ ໃນຈຳນວນ 123 ບໍລິສັດໃນທົ່ວແຂວງ. ການສ້າງຕັ້ງສະມາຄົມທ່ອງທ່ຽວກໍເພື່ອໃຫ້ມີການຄຸ້ມຄອງ ແລະ ມີການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງພາກລັດກັບພາກທຸລະກິດ ໄດ້ຮ່ວມກັນປົກປັກຮັກສາຄວາມສະອາດສວຍງາມ, ຮັກສາສິ່ງແວດລ້ອມຕາມສະຖານທີ່ຕ່າງໆ, ສົມກັບວ່າເປັນເມືອງທ່ອງທ່ຽວ, ເມືອງມໍລະດົກໂລກ ເພື່ອໃຫ້ນັກທ່ອງທ່ຽວເຂົ້າມາທ່ອງທ່ຽວແລ້ວປະທັບໃຈ. ປັດຈຸບັນຢູ່ແຂວງຫຼວງພະບາງ, ລະດັບການບໍລິການຂອງໂຮງແຮມມີລະດັບ 2 ດາວ ຈົນຮອດລະດັບ 6 ດາວ. ພ້ອມນີ້, ການເດີນທາງຂອງນັກທ່ອງທ່ຽວ ສ່ວນຫຼາຍແມ່ນຂີ່ລົດໄຟລາວ-ຈີນ, ເສັ້ນທາງລົດ ແລະ ທາງເຮືອບິນ ຈາກພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວ, ເຊິ່ງສ້າງຄວາມສະດວກສະບາຍໃນການເດີນທາງໄປມາລະຫວ່າງນະຄອນຫຼວງພະບາງຫາແຂວງຕ່າງໆ ກໍຄືຕ່າງປະເທດ. ພວກເຮົາກໍຍັງປະເຊີນກັບຫຼາຍສິ່ງທີ່ວ່າຍັງເປັນຈຸດທ້າທາຍ, ໂດຍສະເພາະເລື່ອງບັນຫາສິ່ງແວດລ້ອມເນາະ, ສິ່ງແວດລ້ອມ ແລ້ວກໍເລື່ອງລະບົບໂຄງລ່າງຂອງບ້ານເຮົາ, ໂດຍສະເພາະການເຊື່ອມໂຍງກັນທັງພາກພື້ນ ເສັ້ນທາງເນາະ, ເສັ້ນທາງລະຫວ່າງແຂວງຕໍ່ແຂວງ, ໂດຍສະເພາະແຂວງທີ່ວ່າເປັນທ່ອງທ່ຽວ, ຈຸດທ່ອງທ່ຽວ ວຽງຈັນ, ວັງວຽງ, ຫຼວງພະບາງ ຊີ້ ກໍຖືວ່າເປັນເສັ້ນທາງຫຼັກເນາະ ຜ່ານມາເລື່ອງການທ່ອງທ່ຽວ. ລະດູຝົນ 2-3 ປີມານີ້ກໍຫຼາຍຈຸດ ຫຼາຍບ່ອນຕາມເສັ້ນທາງດັ່ງກ່າວ ກໍມີການເປ່ເພເນາະ, ກໍຈະເປັນຈຸດທ້າທາຍອັນໜຶ່ງທີ່ວ່າພວກເຮົາຕ້ອງໄດ້ເອົາໃຈໃສ່ນຳກັນ, ເພາະວ່າການທ່ອງທ່ຽວນີ້ມັນຈະມາກັບສອງຢ່າງເນາະ, ອັນດີກັບອັນບໍ່ດີເນາະ. ອັນດີກໍຄືນຳເອົາລາຍຮັບເນາະ, ເອົາເງິນມາໃຫ້ສັງຄົມ ຫຼືວ່າໃຫ້ນັກທຸລະກິດ ໃຫ້ພໍ່ແມ່ປະຊາຊົນບ້ານເຮົາໄດ້ຮັບ. ແຕ່ອັນສິ່ງບໍ່ດີກໍຖືວ່າການທ່ອງທ່ຽວນີ້ກໍນຳເອົາບາງບັນຫາ ຫຼືວ່າຂີ້ເຫຍື້ອຊີ້ ມັນກໍມານຳການທ່ອງທ່ຽວເນາະ. ໃນເມື່ອຕົວເລກຂອງນັກທ່ອງທ່ຽວເພີ່ມຂຶ້ນ, ສະນັ້ນການບໍລິໂພກສິນຄ້າຕ່າງໆນີ້ກໍຖືວ່າມັນກໍເພີ່ມຂຶ້ນເນາະ. ອີງຕາມຂໍ້ມູນຂອງພະແນກວັດທະນະທຳ ແລະ ທ່ອງທ່ຽວ, ໃນໄລຍະ 5 ເດືອນຕົ້ນປີ 2025 ຜ່ານມາ, ມີນັກທ່ອງທ່ຽວເຂົ້າມາທ່ຽວຊົມແຂວງຫຼວງພະບາງທັງໝົດ 1,700,000 ກວ່າເທື່ອຄົນ, ທຽບໃສ່ໄລຍະດຽວກັນຂອງປີກາຍທີ່ຜ່ານມາ ເພີ່ມຂຶ້ນ 900,000 ກວ່າເທື່ອຄົນ. ຖ້າທຽບໃສ່ແຜນການປີທີ່ກຳນົດໄວ້ ບັນລຸໄດ້ 60.84 ສ່ວນຮ້ອຍຂອງປີ. ມີນັກທ່ອງທ່ຽວພາຍໃນ 600,000 ກວ່າເທື່ອຄົນ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 400,000 ກວ່າເທື່ອຄົນ, ທຽບໃສ່ແຜນການປີບັນລຸ 66.13 ສ່ວນຮ້ອຍ ແລະ ນັກທ່ອງທ່ຽວຕ່າງປະເທດ 1 ລ້ານກວ່າເທື່ອຄົນ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 500,000 ກວ່າເທື່ອຄົນ, ທຽບໃສ່ແຜນການປີບັນລຸ 57.82 ສ່ວນຮ້ອຍ, ເຮັດໃຫ້ເມືອງມໍລະດົກໂລກ ກໍຄືແຂວງຫຼວງພະບາງ ມີລາຍຮັບຈາກການບໍລິການດ້ານການທ່ອງທ່ຽວເປັນຕົ້ນຕໍ, ເຮັດໃຫ້ພື້ນຖານໂຄງລ່າງ ແລະ ຊີວິດການເປັນຢູ່ຂອງປະຊາຊົນ ກໍຄືພື້ນຖານການທ່ອງທ່ຽວພາຍໃນແຂວງຫຼວງພະບາງ ກັບມາຄຶກຄື້ນ ແລະ ເປັນຈຸດໝາຍປາຍທາງການທ່ອງທ່ຽວຂອງແຂກທັງພາຍໃນ ແລະ ຕ່າງປະເທດ ໃຫ້ຄວາມສົນໃຈສູງ. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ, ໄລຍະຕໍ່ໄປກັບ